ອັນນີ້ໃນນ້ຳກໍຊິເລີ່ມຖ້ວມ ແລ້ວເດ້. A few moments later. ເບິ່ງຟ້ານີ້ ໂອ້ ຝົນຕົກຢ່າງໜັກເລີຍແບບນີ້ ໂອ້ ແຕ່ລະຄົນນີ້ໜັກໜ່ວງອີ່ຫຼີເດ້. ໂອ້ຍ ອັນນີ້ກໍຍອດເຂົ້າຕື້ນີ້ ອັນນີ້ ຈັກໜ້ອຍຊິພາໄປຢູ່ພຸ້ນນີ້ ນ້ຳຖ້ວມໝົດເດ້. ບໍ່ໄດ້ ບໍ່ໄດ້ແນວນີ້ນະ ເອີ ຢູ່ແຖວນັ້ນນີ້ນ້ຳຖ້ວມໝົດເດ້. ບໍ່ຄິດບໍ່ຝັນວ່າເຂດນີ້ນ້ຳຊິຖ້ວມເດ້. ຕອນໄປເຮັດວຽກນີ້ນ້ຳນີ້ຖ້ວມໝົດເດ້. ນາເຂົາເຈົ້າ ໂອ້ ຕາຍລະ ຕາຍລະ. ຕອນເຊົ້ານີ້ໄປໄດ້ ແລງມານີ້ໄປບໍ່ໄດ້ເດ້. ຕາຍຫ່າແລ້ວພວກນີ້ ອັນນີ້ນີ້ນ້ຳຖ້ວມໝົດເດ້. ເດ້ ຝົນກຳລັງຊິຕົກລະອັນນີ້ນະ. ແມ່ ນາເຂົາເຈົ້ານີ້ນ້ຳຖ້ວມໝົດເດ້ອັນນີ້ນະ. ໂອ້ ຫັນ ຂອງແມ່ງໍເຮົາໄປນີ້ ຊິໄປໄດ້ບໍ່ແນວນີ້ນະ? ຕອນໄປນີ້ໄປໄດ້ເດ້ ຕອນກັບນີ້ແນວໃດນີ້? ເມື່ອຄືນນີ້ບໍ່ມີເດ້ນ້ຳນີ້ນະ. ແມ່ ນ້ຳນີ້ຖ້ວມໝົດເລີຍ. ໂອ້ ໜັກ ໜັກໜ່ວງ ໜັກໜ່ວງ. ບໍ່ໄດ້ ບໍ່ໄດ້ ບໍ່ໄດ້ແນວນີ້ນະ. ນີ້ ຖ້ວມໝົດເລີຍ. ຊິໄປໄດ້ບໍ່ ໄມ້ເອີຍ? ໄປໄດ້ບໍ່ແນວນີ້ນະ? ໄປໄດ້ມາ ໄປໄດ້ເຫາະ? ໂອ້ ບໍ່ໄດ້ ບໍ່ໄດ້ແນວນີ້ ນີ້ ໜັກໜ່ວງອີ່ຫຼີເລີຍ. ນາເຂົາເຈົ້ານີ້ ເບິ່ງພຸ້ນ ເຂົາເຈົ້າໄປໃສ່ໝໍ້ເນາະ ນັ້ນ ໄປຕັກເບັດນະ. ໂອ້ ໂອ້ ເບິ່ງນີ້ ຊິໄປໄດ້ບໍ່ແນວນີ້ນີ້? ນ້ຳຖ້ວມໝົດນີ້. ຕອນໄປນີ້ໄປໄດ້ຢູ່ ລະວັງຕອນກັບນີ້ ໂອ້ ແມ່ ຈັກນ້ຳມາແຕ່ໃສກໍບໍ່ຮູ້ນະ. ເບິ່ງນາເຂົາເຈົ້ານີ້ ປ້າ ໂຕ ເສຍດາຍເຂົ້າເພິ່ນເນາະ. ອູ້ ອັນນີ້ແຫຼະທຸກຄົນ ຕັ້ງແຕ່ນ້ອຍຈົນໃຫຍ່ຫາກໍເຄີຍເຫັນຄັ້ງທີສອງເນາະ. ຕອນປີ 2023 ກໍເຄີຍເຈີເທື່ອໜຶ່ງແລ້ວ ຢູ່ຄຳມ່ວນເນາະ ເມືອງຄູນຄຳບໍ ຢູ່ແຖວບ້ານພູຊາດ ແຖວບ້ານເຂດອັນນະ ຖ້ຳກອງຫຼໍ່ນະ. ດຽວນີ້ນີ້ຄັ້ງທີສອງ ປີ 2025 ນີ້ມາເຈີຢູ່ເມືອງໄຊທານີນີ້ ແຖວເຂດບ້ານຕານປ່ຽວ ຢູ່ເມືອງທຸລະຄົມ ນະຄອນຫຼວງວຽງຈັນ ແລ້ວກະມີເມືອງທຸລະຄົມ ບ້ານຕານປ່ຽວ ເມືອງ ແຂວງວຽງຈັນນີ້ແຫຼະທຸກຄົນ. ຕາຍ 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 ເກີດມາຫາເຄີຍຢູ່ຈະນີ້ ປະສົບໄພນ້ຳຖ້ວມນີ້ ໂອ້ ສອງເທື່ອແລ້ວເດ້. ວິວກໍເປັນຕາງາມອີກ ວິວກໍຢາກໄດ້ ນ້ຳກໍຖ້ວມໜ້າ. ໂອ້ ສະພາບແຕ່ລະຄົນໄປລ້າງຖ້ວຍກໍໜັກໜ່ວງອີ່ຫຼີເດ້. ວຸ່ນວອກວຸ່ນວາຍເລີຍ. ເອົ້າ ມີຫຍັງຫຼາຍແລ້ວ ພາທຸກຄົນມາເບິ່ງສະຖານະການນ້ຳຖ້ວມນີ້ ໄພພິບັດນ້ຳຖ້ວມນີ້ ຫາກໍເຄີຍເຈີຄັ້ງທີສອງເນາະນີ້. ຄລິບນີ້ກໍບໍ່ມີຫຍັງຫຼາຍເນາະ ຈົບຄລິບນີ້ເນາະ. ຄຣາວນີ້ແນວບອກບໍ່.